ລັກລີ້ຢູ່ນີ້ ໝາກຜັກນີ້ ຍັງໝາກໃຫຍ່ ສອງໝາກຢູ່ໃນເລີຍພີ່ນ້ອງເອີຍ. ພາສາຝັ່ງລາວແມ່ນໝາກນ້ຳເນາະ. ນ້ຳເຕົ້ານີ້ແທນເນາະ ເພິ່ນກຳລັງເກີດງາມ ດົກໄດ໋ພີ່ນ້ອງເອີຍ. ອັງແລ້ວໝາກບວບບ່າວພາມີ. ອັນນີ້ມະເຂືອໃຫຍ່ເນາະ ເອົາມາແຕ່ນຳເອື້ອຍແຫຼມພຸ້ນແຫຼະ ກັນຂະໜາດ. ຊິຫາເຮັດຄາງໃຫ້ ແບບ ບັດເພິ່ນເປັນໝາກເປັນລູກອອກມານະພີ່ນ້ອງ ກໍຈະງາມເນາະ. ລະພາບໍ ປູກໃສ່ກະຖາງພໍໄດ້ເກັບກິນ. ໂຫລະພານີ້ກະ ອັນນີ້ກະ ອັນນັ້ນຜັກເສີໃຫຍ່ຄັກ ເຫັນບໍ່? ດົກຄັກພີ່ນ້ອງເອີຍ. ເຜັດ ມື້ຄືນນີ້ບ່າວພາມີກໍເກັບພີ່ນ້ອງ. ນີ້ມັນຫຼົ່ນ ມັນສຸກແລ້ວ. ໂດຍ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ພໍ້ກັນຍາມເຊົ້າພີ່ນ້ອງ ບັນຍາກາດ ປ້າເນາະພີ່ນ້ອງເນາະ. ຫຼັງຈາກວ່າບ່າວພາມີບໍ່ໄດ້ຖ່າຍໃຫ້ເບິ່ງພີ່ນ້ອງເອີຍ ຊ່ວງນີ້ຜັກເຮົາກໍແຫ້ງເບິດເນາະ ເພາະວ່າອາດຊິມີແມງຜັກຂົມຫັ້ນແຫຼະພີ່ນ້ອງ ແມງທີ່ວ່າມັນກັດໃບຜັກຫັ້ນນະ ເພາະວ່າເຮົາບໍ່ໄດ້ໃສ່ປຸຍພີ່ນ້ອງເອີຍ ມັນກໍເລີຍວ່າໃບມັນຢາກຫ້ຽນເນາະ. ໃບກຸດແດ່ພີ່ນ້ອງເອີຍ ໃບມັນຖືກມະແລງກັດພີ່ນ້ອງ ແຕ່ບໍ່ຮູ້ວ່າມະແລງຫຍັງເນາະ ບ້ານເຮົາເອີ້ນແມງຜັກຂົມພີ່ນ້ອງ ທີ່ມັນຍ່ຽວໃສ່ຫັ້ນນະເນາະ ແລ້ວມັນກັດ ແລ້ວມັນ ຜັກເຮົາມັນກໍຊິຕຸຍໂຍບລົງພີ່ນ້ອງເອີຍ ມັນຊິຫາດເນາະ ຜັກເຮົາຊິຫາດຫັ້ນນະ. ໂດຍ ເອົາ ມື້ນີ້ກໍເຂົ້າສວນພີ່ນ້ອງເອີຍ ກ່ອນຊິໄປຖ່າຍຄລິບທາງອື່ນເນາະ ມື້ນີ້ກະຊິຫາຖ່າຍຄລິບ ເພາະວ່າເລື່ອງເຮືອນບ່າວພາມີພີ່ນ້ອງເອີຍ ທາຊົງທາສີອີ່ຫຍັງກະຊິໄດ້ໂຈະກ່ອນເດີປ້າລຸງເອີຍ. ກະບໍ່ໄດ້ພໍດອກພີ່ນ້ອງເອີຍ ທາງໃນກະຍັງເຫຼືອໜ້ອຍໜຶ່ງເນາະພີ່ນ້ອງເນາະ ເອົາໄວ້ມື້ວ່າງໆຈັ່ງຊິທາເນາະ. ແຕ່ທາງນອກນີ້ມັນຍັງທາງໜຶ່ງພີ່ນ້ອງເອີຍ ບ່າວພາມີກໍເລີຍວ່າບໍ່ທາເນາະ ຢ້ານມັນກ້ານ ບັດພຸ້ນແຫຼະພີ່ນ້ອງເອີຍ ກະຈັກມື້ໃດພີ່ນ້ອງເອີຍເນາະ. ໂດຍ ເພາະວ່າບ່າວພາມີຕ້ອງເຮັດເປັນຊ່ວງເປັນຊ່ວງພີ່ນ້ອງເອີຍ ຄ່ອຍເຮັດໄປທີລະຢ່າງເນາະ. ກະຊິໄດ້ໂຈະກ່ອນພີ່ນ້ອງເອີຍ ເລື່ອງເຮືອນທາຊົງທາສີອີ່ຫຍັງກະຊິໄດ້ພັກໄວ້ກ່ອນ ພໍດີໄດ້ສອງຫ້ອງ ທາງໃນ ແລ້ວກະຫ້ອງໂຖງພີ່ນ້ອງ ອາດຈະພໍຢູ່ຫ້ອງຄົວເນາະພີ່ນ້ອງເນາະ ກັບຫ້ອງນ້ຳນີ້ແຫຼະ ທີ່ວ່າສີເຫຼືອໜ້ອຍໜຶ່ງ. ແຕ່ບ່າວພາມີຊື້ອັນຄອນບູລີທາງນອກຫັ້ນທາງໜຶ່ງ ແຕ່ກະຊິບໍ່ໄດ້ທາພີ່ນ້ອງເອີຍ ເພາະວ່າມັນບໍ່ພໍເນາະ. ທາງນອກນີ້ກໍຄືຊິບໍ່ຫຼາຍສ່ຳທາງໃນດອກພີ່ນ້ອງເອີຍ ເພາະວ່າມັນບໍ່ມີຫ້ອງເນາະ. ໂດຍ ເອົາເນາະ ມື້ນີ້ກະນີ້ແຫຼະພີ່ນ້ອງເອີຍ ສວນ ປ້າ ເບິ່ງ ຈັກອໍແກນິກຫຼືບໍ່ອັນນັ້ນເນາະພີ່ນ້ອງ. ຜັກບ່າວພາມີໃບແບບນີ້ເດ້ພີ່ນ້ອງເອີຍ ເຫັນບໍ່? ໃບຜັກຫະ ບໍ່ແມ່ນ 2-3 ເດືອນແລ້ວບໍ ອັນນີ້ໃຫ້ພີ່ນ້ອງ ກໍຍັງກິນໄດ້ປົກກະຕິເນາະ ເພາະວ່າບ່າວພາມີບໍ່ໄດ້ໃສ່ອີ່ຫຍັງພີ່ນ້ອງເອີຍ ມາໃສ່ ຊື້ຂີ້ງົວແຫຼະພີ່ນ້ອງເອີຍ ບ່າວພາມີເຜົາແລ້ວຊິມາໃສ່ ຕັດເອົາພີ່ນ້ອງເອີຍ. ໂດຍ ເບິ່ງພີ່ນ້ອງ ຕົ້ນຂະໜູນ ອັນນີ້ຫັ້ນ ບ່າວພາມີຖາມເພິ່ນວ່າ ເພິ່ນວ່າໃສ່ນ້ຳເຜິ້ງ ພັນນ້ຳເຜິ້ງບໍ່ພີ່ນ້ອງ ທີ່ວ່າພັນທີ່ວ່າແຊບໆ ຫອມໆ ຫັ້ນເນາະ. ງາມເດ້ພີ່ນ້ອງເອີຍ ເຫັນບໍ່? ຂຽວແລ້ວບາດນີ້ ເຮັດຮາງໄວ້ໃຫ້ເພິ່ນເນາະ ງາມແລ້ວພີ່ນ້ອງເອີຍ. ດິນມາຄູນໃໝ່ກໍບໍ່ຢາກງາມປານໃດ ເຮັດສ່ຳແຮງນີ້ແຫຼະພີ່ນ້ອງເອີຍ ບ່າວພາມີປູກຫຼາຍກໍເຮົາບໍ່ຄ່ອຍມີເວລາເນາະ ແລ້ວກໍເມື່ອຍພີ່ນ້ອງເອີຍ. ບວບບ່າວພາມີຂຶ້ນຄ້າງເບິດແລ້ວພີ່ນ້ອງເອີຍ ມີແຕ່ຊິຫົດ. ຍາມວ່າງກໍມາຖ່າຍໃຫ້ເບິ່ງຢູ່ສວນ ກໍໜໍ່ໄມ້ໃຫຍ່ແລ້ວເດ້ນີ້ເນາະ ຂຽວອຶມທຶມຢູ່. ແປກພີ່ນ້ອງເອີຍ ເດືອນ 7 ແລ້ວ ເດືອນ 6 ເດືອນ 7 ແຫຼະ ບ້ານຝັ່ງລາວເຮົາເດືອນ 7 ເດ້ເນາະ ເດືອນນີ້ຫັ້ນ ເຂົາເຈົ້າດຳນາເດືອນ 6 ແລ້ວພີ່ນ້ອງ ຍັງບໍ່ເຫັນຝົນຕົກຫັ້ນນະ ມັນແຫ້ງ. ຜັກຫັ້ນຕຸ້ຍເບິດ ຜັກທີ່ປູກຫັ້ນ ຫາກງາມພີ່ນ້ອງເອີຍ ເບິ່ງແດ່. ປ້າ ພີ່ນ້ອງ ງາມກະດໍ້ເນາະ ພຸດທາບໍ່ເພິ່ນເອີ້ນນີ້ພີ່ນ້ອງ ເບິ່ງແດ່ ດົກຄັກດົກແນ່. ງາມໆ ພີ່ນ້ອງເອີຍ ບໍ່ໄດ້ຫົດມື້ໜຶ່ງສອງມື້ນີ້ ເປັນໂລດໄດ໋ພີ່ນ້ອງເອີຍ ແຫ້ງກະແດ້ງເຂົ້າໂລດເນາະ ຕ້ອງຫົດເຊົ້າແລງບໍ່ ຫຼືວ່າຈັ່ງໃດ? ແຕ່ວ່າຜັກນາງຕູ້ນີ້ຫຼາຍພີ່ນ້ອງເອີຍ ເບິ່ງແດ່ ຜັກນາງຕູ້ ມື້ນີ້ຫາຊິພວນດິນພີ່ນ້ອງເອີຍ ພວນແຖວນີ້ແຫຼະ. ນີ້ກໍຕິດແລ້ວທີ່ບ່າວພາມີເອົາມານີ້ ຜັກຊູລົດ ຫຼືວ່າຜັກແປ້ງນົວ ລວກກິນໜຶ້ງກິນຢູ່ໃສກໍປູກສະບາຍນີ້ເນາະ. ອັນນີ້ອີ່ຫຍັງ ກົກບັກນັອດພີ່ນ້ອງເອີຍ ຊິໃຫ້ຂຶ້ນຄ້າງນີ້ແຫຼະເນາະ ເຮັດຄ້າງໃຫ້ເພິ່ນງາມໆ ເຮັດໃຫ້ເພິ່ນຂຶ້ນ. ບັກຫຸ່ງນີ້ກໍແຕ່ເຫິງແລ້ວຍັງບໍ່ງາມຢູ່. ບວບກໍເລີ່ມເດີນຕາມຂ້າງແລ້ວພີ່ນ້ອງເອີຍ ເລີ່ມງາມແລ້ວ. ປູກແບບພໍໄດ້ກິນເນາະ ຢູ່ຜູ້ດຽວ ພໍໄດ້ເກັບກິນເຄື່ອງປູກຂອງຝັງໃນສວນເຈົ້າຂອງ. ນີ້ ຍົງຊິດນີ້ກໍກຳລັງງາມ. ແຕ່ກ່ອນຫັ້ນໝາກບວບຫຸ້ມພີ່ນ້ອງເອີຍ. ຕົ້ນມະຍົງຊິດສອງຕົ້ນ ເລີ່ມຂຶ້ນຄ້າງແລ້ວບາດນີ້. ບັດເຮັດຄ້າງຄັກແນ່ພັດກຳລັງໄຕ່ໄປພີ່ນ້ອງເອີຍ. ຍັງ ຟັກທອງ ບ່າວພາມີລຸ້ນຫອມໄດ໋ໂຕນັ້ນເນາະ. ບ່າວພາມີຊື້ມາກິນແລ້ວເອົາໃນມັນຫວ່ານໄວ້. ນີ້ພີ່ນ້ອງ ຄ່ຳມືດແລ້ວກໍເມື່ອຍ ແລ້ວກໍອາບນ້ຳນອນພີ່ນ້ອງເອີຍ ເຫັນບໍ່? ອັນນີ້ ປ້າ ດົກຂະໜາດເນາະ. ເພິ່ນເອີ້ນອີ່ຫຍັງ ນ້ຳເຕົ້າບໍ່ພີ່ນ້ອງ? ພາສາຝັ່ງລາວແມ່ນໝາກນ້ຳເນາະ. ໃບມະກູດບ່າວພາມີອັນນະ ກິນຈົນຫ້ຽນເບິດພີ່ນ້ອງເອີຍ. ຄືຊິບໍ່ໄດ້ກິນດອກໃບມະກູດຫັ້ນ. ນີ້ເຮົາກໍກິນນ້ຳເຕົ້ານີ້ແທນເນາະ ເພິ່ນກຳລັງເກີດງາມ. ດົກໄດ໋ພີ່ນ້ອງເອີຍ. ແກງໜໍ່ໝອກໜໍ່ໄມ້ກະໃສ່ອັນນີ້ ວ່າຊິບົງຢູ່ພີ່ນ້ອງເອີຍ ເຮັດອັນແບ່ງອອກຫັ້ນນະ. ຜັກຂະແຍະເນາະ ບ້ານພັນນີ້ຫາຍາກພີ່ນ້ອງ ຢູ່ລາວເຮົານີ້ກະ ມັນຫອມພີ່ນ້ອງເອີຍ ແບບເປັນແບບຢູ່ຂອງຝັ່ງລາວເຮົາຫັ້ນນະ. ໃສ່ອັນໜຶ່ງກໍສ່ຳອັນໜຶ່ງເດ້. ສຳລັບບ່າວພາມີນີ້ມັກແກງໜໍ່ໄມ້ແລະໃສ່ພີ່ນ້ອງເອີຍ. ຍັງແຕ່ອັນດຽວນີ້ແຫຼະ ໄກ່ນະຕຸ້ຍເບິດແລ້ວພີ່ນ້ອງ ມັນຮ້ອນ. ຂຶ້ນຄ້າງແລ້ວໝາກບວບບ່າວພາມີ. ຍັງແຕ່ຟັກທອງນີ້ແຫຼະພີ່ນ້ອງເອີຍ ບ່າວພາມີຊິເອົາຂຶ້ນຄ້າງຄືກັນ. ອັນນີ້ມະເຂືອໃຫຍ່ເນາະ ເອົາມາແຕ່ນຳເອື້ອຍແຫຼມພຸ້ນແຫຼະ ກຳລັງເກີດ. ໃສ່ຝຸ່ນນັ້ນແຫຼະພີ່ນ້ອງເອີຍ. ຜັກຫັ້ນມັນອັນນັ້ນພີ່ນ້ອງເອີຍ ມັນຫາດ ມັນແດດເກີນຫັ້ນນະ. ຜັກໝີ່ ບ່າວພາມີນີ້ໄດ້ສອງກົກພີ່ນ້ອງເອີຍ. ຂະໜູນສາຍນ້ຳເຜິ້ງພີ່ນ້ອງເອີຍ ພັນນ້ຳເຜິ້ງເນາະ ສອງຕົ້ນເລີຍ. ຂຽວງາມແລ້ວ ກໍຫົດຢູ່ ແຕ່ບາມື້ແຫຼະພີ່ນ້ອງເອີຍ. ມາເບິ່ງຟັກທອງພີ່ນ້ອງ ຍັງຊິເຮັດຄ້າງໃຫ້ເພິ່ນຢູ່ເດ້ເນາະ. ງາມຂະໜາດ. ຊິຫາເຮັດຄ້າງໃຫ້ ແບບບັດເພິ່ນເປັນໝາກເປັນລູກອອກມານະພີ່ນ້ອງ ກໍຈະງາມເນາະ. ອັນນີ້ຫັ້ນໃຫ້ນອນຕາມດິນເລີຍ. ແຕ່ວ່າພໍມີຍັງຊິເຮັດຫ້າງຂຶ້ນຢູ່ພີ່ນ້ອງ ເຮັດຄືໝູ່ຫັ້ນແຫຼະເນາະ ໃຫ້ຂຶ້ນນຳກັນ. ຟັກທອງ ປູ ປູກພໍໄດ້ກິນໝາກກິນຍອດເນາະ. ດິນຄູນໃໝ່ນີ້ມີແຕ່ໝາກຫີນ ມັນບໍ່ຢາກງາມພີ່ນ້ອງເອີຍ. ຕ້ອງຫົດນ້ຳສະໝ່ຳສະເໝີ. ອັນນີ້ຫັ້ນປູກໃສ່ກະຖາງແລ້ວງາມເນາະ ນີ້ ເພິ່ນເອີ້ນຕົ້ນຫຍັງ ໂຫລະພາບໍ? ປູກໃສ່ກະຖາງພໍໄດ້ເກັບກິນ ຜັດເນາະພີ່ນ້ອງ. ຕຳບັກຫຸ່ງກໍກິນແຊບໄດ໋ນີ້ ໂຫລະພາ ນີ້ກໍເກັບກິນຢູ່. ອີຫຍັງເພິ່ນເອີ້ນກະເພົາເນາະພີ່ນ້ອງ ກະເພົາສີຫຍັງ ສີອິດບໍ? ໂຫລະພານີ້ກະ ອັນນີ້ກະ ອັນນັ້ນຜັກເສີມພີ່ນ້ອງເອີຍ. ອັນນີ້ກະກະເພົາຄືກັນ. ປູກຕະໄຄນີ້ສາມສີ່ກໍກໍພໍແລ້ວ ບໍ່ພໍມີກິນຜູ້ດຽວພີ່ນ້ອງເອີຍ. ປູກຫຼາຍກະຮັກສາບໍ່ກຸ້ມແຫຼະ ຝຸ່ນ ພວກຝຸ່ນພວກຫຍັງຕ້ອງໃສ່ແນ່ນອນ. ຄືບວບນີ້ກໍກຳລັງຍ້າຍໄປພຸ້ນພີ່ນ້ອງເອີຍ ໃຫ້ຂຶ້ນຂ້າງນຳກັນ ຈັກຊິລອດບໍ່ລອດ. ມັນ ເຮົາເຮັດຄົນດຽວແລ້ວມັນກໍເມື່ອຍແດ່ພີ່ນ້ອງເອີຍ. ເພື່ອບໍ່ພໍມີຊິເຮັດຫ້າງນະ ແລ້ວກໍມື້ສອງມື້ພຸ້ນໃດ໋. ບໍ່ພໍມີກໍເລີຍຍ້າຍໄປພຸ້ນເນາະ ໃຫ້ຂຶ້ນນຳກັນ. ຊິຫາປູກແນວທີ່ວ່າເຮົາ ຕົ້ນໄມ້ໃຫຍ່ພີ່ນ້ອງເອີຍ ແລ້ວເຮົາຊິຫາມາປູກອີກ. ເດ້ ອັນນີ້ບໍ່ພໍມີກໍປູກໄດ້ ງາມເລີຍພີ່ນ້ອງເອີຍ. ຂະໝິ້ນເນາະ ຂະໝິ້ນຂຶ້ນນັ້ນແຫຼະ ທີ່ເຮົາຊື້ມາເອົາໄວ້ເວລາອັນມີການມີງານເນາະພີ່ນ້ອງ ຫົດສົງຜູ້ເຖົ້າຜູ້ແກ່ ປີໃໝ່ອີ່ຫຍັງກະ ເຮົາກະພໍໄດ້ເອົາໃນຂອງເຈົ້າຂອງເນາະ. ຖ້າວ່າຊື້ກະ 4-5,000 ພຸ້ນເດ້ພີ່ນ້ອງເອີຍ 10,000 ກີບ. ມາເບິ່ງໂຊນໜ້າບ້ານ. ປ້າ ກົກໝາກມ່ວງພີ່ນ້ອງ ໃຫຍ່ແທ້ເນາະ ຕ່າງຈາກເຮົາເອົາມາມື້ແລກ. ນີ້ໝາກມ່ວງອີ່ຫຍັງ ໝາກມ່ວງໃຫຍ່ໆ ແຫຼະພີ່ນ້ອງ ໝາກມ່ວງທີ່ຫວານໆ ຫັ້ນນະ ຈັກໝາກມ່ວງຫຍັງກໍບໍ່ຮູ້. ແຕ່ກໍສາຍພັນນ້ຳຜຶ້ງຄືກັນພີ່ນ້ອງເອີຍ ເພາະວ່າບໍ່ພໍມີໄປເລືອກກັບມືເນາະ. ຕົ້ນໃຫຍ່ຄັກ. ເບິ່ງໝາກມ່ວງອະພີ່ນ້ອງ ໄດ້ຍິນບ່າວເທ່ວ່າມະມ່ວງເບົາເພິ່ນວ່າເນາະ ແຕ່ໝາກມ່ວງເບົາຄືຫຍັງ ບໍ່ພໍມີກໍຍັງບໍ່ຮູ້ພີ່ນ້ອງ. ເຫັນບໍ່? ດົກຄັກພີ່ນ້ອງເອີຍ. ກ້ອງນີ້ເນາະ. ກຳລັງປູກຕັ້ງແຕ່ມື້ເຮົາເລີ່ມມາຢູ່ແລ້ວ ບໍ່ເຫິງພີ່ນ້ອງເອີຍ. ອັນນີ້ໝາກແລ້ວ ອັນອາດຈະເປັນສາມລະດູໂຕນີ້ເນາະ ເພາະວ່າໜ້າຈະໝາກຕະຫຼອດຫັ້ນນະ ເພາະວ່າພໍ່ມີບໍ່ເຄີຍປູກ ແຕ່ໂຕນັ້ນຍັງບໍ່ທັນໝາກພີ່ນ້ອງເອີຍ. ນີ້ກໍໝາກມ່ວງ ໝາກມ່ວງໃຫຍ່ຫັ້ນແຫຼະ. ໝາກເຜັດກຳລັງຈໍໝາກ ພໍໄດ້ເກັບກິນໄດ້ພີ່ນ້ອງເອີຍ ໃນສວນເຈົ້າຂອງເນາະ ເພາະເຮົາບໍ່ໄດ້ຊື້ໝູ່. ໄປເນາະ ດຽວບໍ່ມີຊິເກັບໝາກເຜັດກ່ອນພີ່ນ້ອງເອີຍ ມັນຫຼົ່ນເດ້. ປາໂທ້ ພີ່ນ້ອງເອີຍ ນີ້ໝາກເຜັດ ມື້ຄືນນີ້ບໍ່ມີກໍເກັບພີ່ນ້ອງ. ນີ້ມັນຫຼົ່ນ ມັນສຸກແລ້ວ ສຸກຄາຕົ້ນບໍ່ເພິ່ນເອີ້ນ. ຂວນມັນອັນນັ້ນພີ່ນ້ອງ ຫຼືວ່າເຮົາປິດໄດ້ບໍ່? ນີ້ ຂ້າງນີ້ກໍຫຼົ່ນ. ເກັບເອົາໝາກເຜັດກ່ອນ. ເຮີ້ຍ ມານີ້ແດ່ ໂຈມທອດກິນບັດນີ້. ມັນສຸກແລ້ວມັນຫຼົ່ນລົງພີ່ນ້ອງເອີຍ ຫຼືວ່າມີແນວກັດມັນບໍ ແຕ່ກໍເຜັດໄດ໋. ໂຕໝາກນີ້ກໍຫຼາຍຢູ່. ເທື່ອໜຶ່ງສ່ຳນີ້ກໍພໍໄດ້ກິນພີ່ນ້ອງເອີຍ. ເຮົາປູກບໍ່ຫຼາຍເດ້ ມັນເກີດເອງ ບໍ່ມີ ບໍ່ໄດ້ປູກດອກ. ເນາະ ດົກຢູ່ພີ່ນ້ອງ. ມື້ຄືນນີ້ກໍເຮົາກໍເກັບຫຼາຍເຕີບ. ນີ້ ໝາກເຜັດ ຕົ້ນໂຕນັ້ນກໍມີຫຼາຍເນາະ. ໝາກຜັກນີ້ເນາະ ມາລັກລີ້ຢູ່ນີ້ ໝາກຜັກນີ້ ເບິ່ງນີ້ ມີແຕ່ໜ່ວຍໃຫຍ່ໆ ມາລັກເກີດຢູ່ນີ້ ອັນນີ້ເນາະ ເຈົ້າຂອງລາວບໍ່ໄດ້ເຫັນເດ້. ນີ້ ຂຶ້ນຂ້າງລະໝາກກໍງາມ ມີແຕ່ໝາກໃຫຍ່ໆ ເບິ່ງນະພີ່ນ້ອງ. ຄືວ່າມີອີກໝາກໜຶ່ງບໍ່ແຖວນີ້ ຢູ່ໃສກໍຄືເຫັນຢູ່ວ່າ ໃຫຍ່ໄວໆ. ປ້າເນາະ ມີໝາກໃຫຍ່ສອງໝາກຢູ່ໃນເລີຍພີ່ນ້ອງເອີຍ. ມີແຕ່ໝາກໃຫຍ່ໆ ນີ້ນະ ແມ່ນໄດ້ຮອດ 2 ໂລພຸ້ນບໍ ໂຕນ ນີ້ກໍແມ່ນ ໂຕນຄືກັນ. ບວບໝາກອຶພີ່ນ້ອງເອີຍ ເລີ່ມງາມແລ້ວ ແຕ່ເຮົາຊິບໍ່ໄດ້ເຮັດຄ້າງເນາະ ເພາະວ່າມັນເປັນໜ້າບ້ານ. ຜັກທອງເບິ່ງແດ່ ອັນນີ້ຕົ້ນໝາກລະມຸດ ງາມເລີຍພີ່ນ້ອງ ດິນນີ້ແຂງໆ. ໄປ ຊິໄປຫົດຜັກກ່ອນພີ່ນ້ອງເອີຍ ບາດນີ້. ດຽວຕັ້ງກ້ອງໄວ້ກ່ອນພີ່ນ້ອງເອີຍ. ປ້າພາມີຊິຫົດອັນນີ້ກ່ອນ ຫົດຜັກກ່ອນເນາະ. ກ່ອນອື່ນເບິດ ເຮົາຕ້ອງມາຫົດຂະໜຸນເຮົາກ່ອນ. ໃຄແຕ່ວ່າສະດວກສະບາຍນຳນ້ຳ. ຂະໜຸນນີ້ສາມບົວ ເພາະວ່າເຮົາໃຫ້ມັນກຸ້ມມື້ອື່ນ. ສ່ວນຫຼາຍມີມະແລງພີ່ນ້ອງເອີຍ ມີແມງໄມ້ຫຼາຍ ມັນກໍເລີຍບໍ່ຢາກງາມປານໃດ. ຟັກທອງນີ້ເຮົາຕ້ອງເປີດນ້ຳໃສ່ເລີຍພີ່ນ້ອງເອີຍ ມັນຈະງາມ. ປີດນ້ຳໃສ່ພື້ນນີ້ແຫຼະພີ່ນ້ອງເອີຍ. ເປີດນ້ຳໃສ່ ເພາະວ່າເຮົາຊິຫິວຫົດມັນກໍຫຼາຍຫັ້ນນະ ມີແຕ່ເປີດນ້ຳໃສ່ ແຕ່ລະມື້ກໍມີແຕ່ເຮັດແນວນີ້ແຫຼະ. ເຮົາຊິຫົດສະເພາະແຕ່ໂຕນ້ອຍໆເນາະພີ່ນ້ອງ ຜັກທີ່ຢູ່ໃນກະຖາງ. ນີ້ກໍມີເປີດນ້ຳໃສ່ເລີຍ. ໂຫລະພານີ້ງາມຄັກ. ຜັກທອງນີ້ ຄັນເຮົາເປີດໃສ່ແບບນີ້ ກຸ້ມໄດ້ສອງມື້ພີ່ນ້ອງເອີຍ. ປົກກະຕິຊ່ຳນີ້ຫັ້ນ ເດືອນ 7 ເດືອນ 6 ເດືອນ 7 ນີ້ຝົນຕົກແລ້ວພີ່ນ້ອງເອີຍ ແຕ່ວ່າອັນນີ້ຝົນບໍ່ຕົກປີນີ້ ແຫ້ງແລ້ງ ແລະບໍ່ງາມ. ຕ້ອງໄດ້ຫົດນ້ຳຕະຫຼອດຫັ້ນນະ ປົກກະຕິເດືອນນີ້ນີ້ຝົນຕົກແລ້ວ. ນີ້ໝາກມ່ວງປູກໃໝ່. ຂຽວອຶມທຶມຢູ່ພີ່ນ້ອງ ເບິ່ງ ຂຽວງາມຄັກ. ນີ້ຂ່ານີ້ເຫັນບໍ່ ດິນບໍ່ງາມພີ່ນ້ອງເອີຍ. ນີ້ໃສ່ຝຸ່ນລອບດຽວຕັ້ງແຕ່ພຸ້ນແຫຼະ ຍັງຊິໃສ່ຕື່ມອີກຢູ່. ຜັກບົ້ງນີ້ ບຳລຸງສາຍຕາພີ່ນ້ອງ ພໍໄດ້ເກັບກິນ ສອງຫຼັງເຮືອນ ສາມຫຼັງເຮືອນ ກິນນຳກັນພີ່ນ້ອງເອີຍ. ຄັນບໍ່ມີກິນຜູ້ດຽວນີ້ກໍບໍ່ເບິດດອກ ມັນເກີດໃໝ່ເລື້ອຍໆ. ແຕ່ກີ້ກໍມີແຕ່ຫຼົກເອົາພີ່ນ້ອງເອີຍ ບໍ່ຈັກເດ້. ຂ່ານີ້ດອກແລ້ວພີ່ນ້ອງເອີຍ. ຕົ້ນໜໍ່ໄມ້ບໍ່ພາມີເບິ່ງນີ້. ຄັນເຮົາໄປຫົດໃສ່ບົວນີ້ພີ່ນ້ອງ ຜັກອັນໃສ່ບົວນີ້ຄືຊິເຫິງ ເພິ່ນຊິແລ້ວບໍ່ພາມີວ່າ ເພາະຜັກເຮົາກໍຫຼາຍເຕີບເນາະ ເຄື່ອງປູກເຮົາ. ກໍໜໍ່ໄມ້ນີ້ເຮົາເຫັນເພິ່ນປູກກ່ອນເນາະພີ່ນ້ອງ ຂ້າງຫຼັງເຮືອນເຮົາເພິ່ນກໍປູກໃກ້ຫັ້ນນະ ໃກ້ກໍບໍ່ໃກ້ຮົ້ວດອກ ປະມານແມັດກວ່າ 2 ແມັດພຸ້ນແຫຼະ ແຕ່ມັນກໍຂຶ້ນຢູ່ກັບເຮົາຕັດແຕ່ງເອົາພີ່ນ້ອງເອີຍ. ເລື່ອງກໍໜໍ່ໄມ້ນີ້ ຄັນເຮົາຄົວໄດ້ ເຮົາອັນນັ້ນໄດ້ ມັນກໍບໍ່ໃຫຍ່ເກີນຫັ້ນນະພີ່ນ້ອງ. ຄືເຮືອນສາວແຫຼມນີ້ໄດ້ກິນຕະຫຼອດ ຄັນເຮົາຄົວໄດ້. ແຕ່ຖ້າວ່າເຮົາປ່ອຍເພິ່ນໃຫຍ່ ກໍໃຫຍ່ ມັນກໍຊິຮົກພີ່ນ້ອງເອີຍ ມັນກໍລາມໄປດິນເພິ່ນເນາະ. ແຕ່ເຮົາຕ້ອງເອົາໃຈໃສ່ ເພາະວ່າເຮົາຢູ່ໃກ້ໝູ່ພີ່ນ້ອງເອີຍ. ຕະໄຄກ່ອນ ຕະໄຄສອງສາມກໍກໍພໍແລ້ວ ຖ້າມີບໍ່ໄດ້ຊື້ ຊື້ໝູ່ກໍ 5000 10000. ເພາະວ່າແດດມັນແຮງໂພດພີ່ນ້ອງເອີຍ ແດດເມືອງລາວເຮົານີ້ເດ້ ແຮງແທ້ໆ ປູກຫຍັງກໍບໍ່ງາມ ນອກຈາກເຮົາຕ້ອງມຸງໄວ້ນະພີ່ນ້ອງ ຫາຜ້າຕັງບໍ ຫາອັນຜ້າກັນແສງເນາະ ມຸງໄວ້ຫັ້ນນະ. ສະແລ້ວເຮົາບໍ່ໄດ້ກິນຫຍັງພີ່ນ້ອງ ໄດ້ກິນຢູ່ແຕ່ມັນບໍ່ງາມຫັ້ນນະ. ຄືພວກສະຫຼອກສະຫຼັດນີ້ບໍ່ຄ່ອຍມີປູກລະພີ່ນ້ອງ ບໍ່ເຄີຍເປັນຈັກເທື່ອ ມັນຮ້ອນນະ. ແມ່ນຢູ່ວ່າເຮົາຫົດນ້ຳນີ້ມັນກໍບໍ່ສ່ຳຝົນເດ້ພີ່ນ້ອງເອີຍ ມັນຝົນຕົກນີ້ໜ້ອຍກໍສົມໜ້ອຍພີ່ນ້ອງ. ຫົດຕະໄຄກ່ອນ ບໍ່ໄດ້ຫົດສອງສາມມື້ແລ້ວ. ຫົວບັກໃຫຍ່ພີ່ນ້ອງເອີຍ ລຳບັກໃຫຍ່ນີ້. ຊິເອົາໄປຫົດອັນນັ້ນເຮົາ. ທໍ່ປະພາມີບໍ່ເຖິງພີ່ນ້ອງເອີຍ ມັນໄກໂພດ. ຄັນຊິຫົດເຊົ້າຫົດແລງກໍຊິໂພດເນາະ ແຕ່ກໍຊິຫົດຫັ້ນແຫຼະພີ່ນ້ອງເອີຍ ມັນຈະງາມ. ຜັກນາງຕູນີ້ຕາງາມໂພດ ອັນນີ້ຫະ ບໍ່ໄດ້ຄົວໃສ່ຫຍັງກໍງາມ ບໍ່ຖ້າໃຫ້ໃສ່ຝຸ່ນກໍງາມພີ່ນ້ອງເອີຍ. ມັນກະທັນເຮົານີ້ຫຼາຍມື້ແລ້ວບໍ່ໄດ້ຫົດ. ໝາກຫຸ່ງກຳລັງຊິໃຫຍ່. ພີ່ນ້ອງເນາະ ຈັ່ງໃດຄລິບນີ້ບ່າວພາມີກໍຊິໄດ້ຈົບຄລິບກ່ອນເດີພີ່ນ້ອງເອີຍ. ມາຫົດສວນເນາະ ບັນຍາກາດຕອນເຊົ້າໆໃຫ້ເບິ່ງພີ່ນ້ອງເອີຍ. ນີ້ແຫຼະ ເຮືອນເຮົາກໍຍັງບໍ່ທັນແລ້ວພີ່ນ້ອງເອີຍ ສີທາງນອກກໍຍັງຢູ່ເນາະ. ໂດຍ ຈັ່ງໃດກະຂໍບຸນຂອບຄຸນສູ່ໝ່ອງສູ່ບ່ອນເດີພີ່ນ້ອງເອີຍ. ດຽວບ່າວພາມີຊິຂໍເຮັດວຽກຕໍ່ກ່ອນເນາະ. ຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງເອີຍ ຝາກກົດໄລກົດແຊເນາະ ແລ້ວກໍບໍ່ຂ້າມໂຄສະນາຄລິບບ່າວພາມີພີ່ນ້ອງ. ໂດຍ ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ກ່າວຄຳວ່າສະບາຍດີ ສະບາຍດີ.